ນິທານກະຕ່າຍກັບເຕົ່າ. ຄັ້ງໜຶ່ງມີກະຕ່າຍຕົວໜຶ່ງແລ່ນໄວ ແລະ ມັກອວດອ້າງຕົນເອງວ່າບໍ່ມີໃຜແລ່ນໄວທັນ. ເມື່ອເຫັນເຕົ່າຍ່າງຊ້າ, ກະຕ່າຍກໍຫົວເລາະຢ່າງບໍ່ເຄົາລົບ. ເຕົ່າຈຶ່ງເວົ້າວ່າ, ຢ່າອວດໄປກະຕ່າຍ, ເຖິງຂ້ອຍຈະຍ່າງຊ້າ, ແຕ່ຖ້າເຮັດຢ່າງຕັ້ງໃຈ ກໍອາດຈະຊະນະເຈົ້າໄດ້. ກະຕ່າຍຍິ້ມເຍີ້ຍ ແລະ ຕົກລົງແຂ່ງຂັນແລ່ນກັບເຕົ່າ. ບັນດາສັດປ່າທັງຫຼາຍກໍມາເບິ່ງກັນຢ່າງຄຶກຄື້ນ. ເມື່ອເລີ່ມແຂ່ງຂັນ, ກະຕ່າຍກະໂດດແລ່ນນຳໄປໄກ ແລະ ຄິດໃນໃຈວ່າ, ເຕົ່າຊ້າຢ່າງນີ້ບໍ່ມີທາງທັນ, ຂ້ອຍຂໍນອນພັກກ່ອນດີກວ່າ. ກະຕ່າຍກໍນອນຫຼັບຢູ່ຂ້າງທາງ. ເຕົ່າຍ່າງຊ້າໆ ແຕ່ບໍ່ຢຸດພັກ, ກ້າວໄປຂ້າງໜ້າຢ່າງອົດທົນ. ສຸດທ້າຍ, ເມື່ອກະຕ່າຍຕື່ນຂຶ້ນ, ກໍພົບວ່າເຕົ່າໄດ້ຍ່າງເຖິງເສັ້ນໄຊໄປກ່ອນແລ້ວ. ຂໍ້ຄິດສອນ: ຄວາມພາກພຽນ ແລະ ຄວາມອົດທົນສາມາດນຳໄປສູ່ຄວາມສຳເລັດ. ຢ່າອວດອ້າງ ຫຼື ປະໝາດຄົນອື່ນ.